ສະຫວັດດີ ສະບາຍດີ ພີ່ນ້ອງເອີຍ ມື້ນີ້ກໍມາ ມື້ນີ້ກໍເດີນທາງມາຕໍ່ພາສປອດ ພີ່ນ້ອງເອີຍ ຢູ່ໜອງຄາຍເດີ ໜອງຄາຍເດີ ພີ່ນ້ອງເດີ ຮອດປະມານຕີ 5 ເຄິ່ງໆ ແລ້ວ ພີ່ນ້ອງ ລໍຂ້າມດ່ານ ພີ່ນ້ອງເອີຍ ເຂົ້າໄປພຸ້ນລະ ປ້ຳຢູ່ຝັ່ງລາວເດີ ພີ່ນ້ອງເດີ ຖ້າຜູ້ໃດເດີນທາງປອດພົງປອດໄພທຸກຜູ້ທຸກຄົນເດີ ພີ່ນ້ອງເດີ ທາງໃດກໍແລ້ວແຕ່ ເດີນທາງໃຫ້ຕະຫຼອດປອດໄພ ພີ່ນ້ອງ ກະບໍ່ມີຫຍັງຫຼາຍ ມື້ນີ້ກະຖ່າຍຄລິບມາຮອດໜ້າດ່ານ ພີ່ນ້ອງເອີຍ ໜອງຄາຍ ພີ່ນ້ອງ ມາກັບທີມງານສາຍຈວດ ພີ່ນ້ອງເອີຍ ເຮັດຈັ່ງໃດເນາະ ເຮົາມາທຳງານທຳການ ເຖິງເວລາໄປຕໍ່ບັດກໍໄປ ພີ່ນ້ອງເອີຍ ລໍໃຫ້ແຈ້ງຫູແຈ້ງຕາກ່ອນ ພີ່ນ້ອງ ໃຫ້ມັນສະຫວ່າງ ພີ່ນ້ອງເອີຍ ເອົາ ຍາມເຊົ້າໆ ອາກາດເຢັນໆ ໜາວໆ ຮອດບ້ານ ແຈ້ງຫູແຈ້ງຕາ ຈັ່ງຖ່າຍໃໝ່ ເອົາ ທຳມາຫາກິນກະອົດທົນເອົາ ບາດນີ້ກໍຂ້າມດ່ານລຽບຮ້ອຍ ພີ່ນ້ອງ ເດີນທາງຂ້າມ ພີ່ນ້ອງ ເອົາ ແจ๋ວໆ ພີ່ນ້ອງ ທີມງານ ພີ່ນ້ອງເອີຍ ຂ້ອຍກະຄົນ ໂອ້ຍ ກຳລັງຫຼັ່ງໄຫຼເທມາ ພີ່ນ້ອງ ມາຫຼາຍຄົນຢູ່ ພີ່ນ້ອງ ເອົາຄົນ ພີ່ນ້ອງ ຫຼາຍໆຄົນ ຖ້າຜູ້ໃດມາບໍ່ທັນຮອດກໍລີບມາເດີ ລີບມາເດີ ພີ່ນ້ອງເດີ ໄປຕໍ່ບັດຕໍ່ເບີ ສປປ ລາວເຮົາ ຖ້າບັດຜູ້ໃດຢາກຮອດໄດ້ມາກ່ອນເດີ ພີ່ນ້ອງເດີ ຖ້າມາຊັກຊ້າເສຍເວລາ ເພິ່ນຊິປັບເດີ ພີ່ນ້ອງ ມື້ລະ 500 500 ໂອ້ຍ ບໍ່ໄຫວລະ ຂ້ອຍຫາເງິນວັນລະ 300 ກວ່າບາດ ພີ່ນ້ອງເອີຍ ເອົາ ມາມື້ນີ້ກໍບໍ່ໄດ້ມີຫຍັງຫຼາຍດອກ ພີ່ນ້ອງ ກໍມາຖ່າຍຄລິບ ເຈົ້າແລ່ນໄວແທ້ພໍ່ໃຫຍ່ ອັນ ຫຼິ້ນໆ ຫົວໆ ເບິ່ງນີ້ລະ ພີ່ນ້ອງ ມາຕິດຕາມກັນແດ່ເດີ ພີ່ນ້ອງ ທັງຝັ່ງໄທ ຝັ່ງລາວ ທັງຕ່າງປະເທດກໍໄດ້ ພີ່ນ້ອງເອີຍ ກະຕໍ່ບັດແລ້ວຫຍັງແລ້ວ ປ້ຳບັດຫຍັງລຽບຮ້ອຍ ເຂົາກໍຊິເດີນທາງໄປທີ່ທຳງານ ພີ່ນ້ອງ ເວົ້າຫຼາຍຢາຍຫ່າງ ພີ່ນ້ອງ ບາຍບາຍ ກົດໄລ້ກົດແຊໃຫ້ເດີ ພີ່ນ້ອງເດີ ສປປ ລາວ ພີ່ນ້ອງ ສ່ຳນີ້ແຫຼະ.